ຄົນ ມາຫາເລາະເບິ່ງງານເນາະ ພໍດີຕິດຕໍ່ຖາມງານເນາະ ຕິດຕໍ່ຖາມງານແລ້ວເພິ່ນໃຫ້ເຂົ້າມາເບິ່ງທີ່ຮ້ານ ກໍເລີຍເຂົ້າມາເບິ່ງ ຖາມມາເບິ່ງ ມາລຸ້ນໄປນຳກັນເນາະ ວ່ານິງຊິໄດ້ເຮັດງານຫຍັງທຸກຄົນ. ຕອນນີ້ເບິ່ງງານແລ້ວແຫຼະ ດຽວຈະຕິດຕໍ່ມາອີກເທື່ອໜຶ່ງເນາະ ດຽວເພິ່ນຊິໂທກັບມາຫານິງອີກເທື່ອໜຶ່ງ. ຕອນນີ້ນິງກຳລັງເດີນທາງກັບຢູ່ຄ່ະ. ຮ້ອນແດດ ແດດຫຼາຍ. ດຽວໄປພໍ້ກັນຢູ່ບ້ານເນາະທຸກຄົນເນາະ. ທຸກຄົນ ຫຼັງຈາກທີ່ຖາມງານ ນິງກະເດີນກັບເນາະ ເດີນກັບກະມາຜ່ານສານພະພິຄະເນດຢູ່ສີ່ແຍກຫ້ວຍຂວາງເນາະ ກະເລີຍຊິມາກາບຂໍພອນເພິ່ນອີກເທື່ອໜຶ່ງເນາະ ເພື່ອວ່າເພິ່ນຊິຕິດຕໍ່ກັບໂດຍເລັວເນາະທຸກຄົນເນາະ. ນີ້ຕອນນີ້ ຕອນກາງເວັນນີ້ຄົນຊິບໍ່ຄ່ອຍຫຼາຍປານໃດເດີ ແຕ່ສ່ວນປະມານແລງໆເນາະ ແລງໆຄ່ຳໆນີ້ ຄົນຊິຫຼາຍທຸກຄົນເອີຍ. ດຽວນິງກະຊິມາແວ່ໄຫວ້ຂໍພອນເພິ່ນກ່ອນເນາະ. ບໍ່ຄ່ອຍເຫັນເພິ່ນປານໃດ ດຽວຊິພາມາເບິ່ງເນາະ. ຄົນໄດ້ດອກໄມ້ ໄດ້ດອກໄມ້ກະດຽວແວະຂໍພອນເພິ່ນຈັກໜ້ອຍໜຶ່ງເນາະຄ່ະເນາະ. ຊົມບັນຍາກາດເລັກນ້ອຍເນາະ. ຂໍພອນແລ້ວແຫຼະທຸກຄົນ. ສາທຸ. ຂໍພອນແລ້ວແຫຼະທຸກຄົນ ກະຊິໄດ້ເດີນທາງກັບກ່ອນເນາະ. ດຽວໄວ້ພໍ້ກັນຢູ່ບ້ານເນາະຄ່ະເນາະ ດຽວມາສະຫຼຸບກັນວ່າຊິໄດ້ງານ. ພໍ່ບ້ານຕັດຜົມໃຫ້ທຸກຄົນ ຕັດຜົມໃຫ້ເລີຍພໍ່ບ້ານ. ເປັນຈັ່ງໃດສີມືພໍ່ບ້ານ ມັນຄືບໍ່ຄືກັນ? ທາງນີ້ຄືເປັນມ້ວນໆ ທາງນີ້ຄືເປັນງໍໆ. ມາລີດຜົມກ່ອນ ລີດຜົມຕຽມໄປງານແລ້ວທຸກຄົນເອີຍ. ມາແຈ້ງເນາະ ມາແຈ້ງທຸກຄົນກ່ອນເນາະວ່າງານໄດ້ຫຼືບໍ່ໄດ້. ຄືວ່າໄດ້ງານແລ້ວເດີຄ່ະທຸກຄົນເດີ. ໄດ້ງານຕັ້ງແຕ່ໄປຫາມື້ວານນີ້ພຸ້ນເນາະ. ໄປຫາມື້ວານນີ້ ໄປຫຼາຍບ່ອນຢູ່ເດ້ທຸກຄົນເອີຍ. ໄປຫຼາຍບ່ອນກະ ໂອ້ ງານຫາຍາກຍາກເດ້. ບໍ່ແມ່ນວ່າໄປແລ້ວເພິ່ນຊິຮັບເຮົາໂລດເນາະ ງານກະໄດ້. ໄປແລ້ວກະ ບ່ອນໃດກະວ່າຊິຕິດຕໍ່ກັບ ບ່ອນໃດກະວ່າຊິຕິດຕໍ່ກັບ ງຽບກິບເນາະ ບ່ອນໃດກະໄດ້. ທາປາກກ່ອນ ປາກຄືຈືດໆແທ້. ໄປມື້ວານນີ້ໄປທາງຫັ້ນນະ ພໍດີຜ່ານພະພິຄະເນດເນາະ ໄປທາງຫ້ວຍຂວາງພຸ້ນແຫຼະ ຜ່ານສານພະພິຄະເນດກະເລີຍໄຫວ້ຂໍພອນເພິ່ນ. ໂອ້ຍ ວ່າຂໍໃຫ້ລູກໄດ້ງານແດ່ເຖາະ ຫາງານ ປາດໂທ້ ທາໜ່ວຍດຽວກະ ຂໍໃຫ້ລູກໄດ້ງານແດ່ເຖາະ. ກັບມາບ້ານ ໄປຫຼາຍບ່ອນ ແຕ່ບ່ອນໜຶ່ງກະວ່າຊິຕິດຕໍ່ມາເນາະ. ກັບມາບ້ານກະເລີຍຫາ ເພາະວ່າເຮົາກະຫາເຜື່ອໄວ້ຫຼາຍບ່ອນແດ່ເນາະ ເພາະວ່າເຮົາຊິມາຖ້າເພິ່ນຕິດຕໍ່ມາກະ ເຮົາຊິພາດໂອກາດງານອື່ນຫັ້ນນະທຸກຄົນເນາະ. ກະເລີຍແບບວ່າຫາງານໄປຫຼາຍໆບ່ອນ ແຕ່ມີບ່ອນໜຶ່ງເພິ່ນກະຕິດຕໍ່ມາເນາະ. ພໍມາຮອດບ້ານ ຂໍພະພິຄະເນດປຸບ ມີງານບ່ອນໜຶ່ງຕິດຕໍ່ມາປັບເລີຍທຸກຄົນເອີຍເນາະ. ກະຄືໄດ້ງານແຫຼະເດີ ທຳງານກ່ຽວກັບອັນນະ ກ່ຽວກັບຕຽມວັດຖຸດິບຫັ້ນນະທຸກຄົນ ວັດຖຸດິບທຳອາຫານເນາະ. ຕຽມວັດຖຸດິບ ແລ້ວກະລ້າງຜົງລ້າງຜັກຫັ້ນແຫຼະ ທຳອາຫານ ທຳກັບເຂົ້າເນາະທຸກຄົນເນາະ. ງານກ່ຽວກັບກັບເຂົ້ານີ້ແຫຼະ ກ່ຽວກັບກັບເຂົ້າ ແລ້ວເຮົາກໍມີໜ້າທີ່ຕຽມອາຫານ ຕຽມວັດຖຸດິບ ລ້າງຜັກເນາະ. ມື້ນີ້ຊິໄປເລີ່ມງານວັນແລກເດີ ມື້ນີ້ເດີ ກໍເລີຍຕັດຜົມໃຫ້ມັນສັ້ນເນາະ ມັນຈັ່ງຊິບໍ່ຮັກສາຍາກປານໃດເນາະ ເພາະວ່າເຮົາໄປເຮົາກໍຕ້ອງມັດຜົມໃຫ້ມັນລຽບຮ້ອຍນະ ຕັດໃຫ້ມັນສັ້ນຊະ ມັນຈັ່ງງ່າຍ. ອັນດັບແລກເນາະ ໄປສະໝັກງານເພິ່ນກໍຖາມຫາອັນນີ້ໂລດໄດ໋ນີ້ ນີ້ເນາະ ຖາມຫາໃບອະນຸຍາດທຳງານ ນີ້ເນາະ ໃບອະນຸຍາດທຳງານກັບພາສປອດ ມີລຽບຮ້ອຍ ນີ້ ມີລຽບຮ້ອຍແລ້ວ ກໍເລີຍວ່າ ເພິ່ນວ່າໃຫ້ມື້ລະ 500 ທຸກຄົນ ມື້ລະ 500 ເນາະ ເງິນອອກເປັນອາທິດ ຈັ່ງໃດກໍຊິໄປລອງເບິ່ງ ຜ່ານຢູ່ດອກທຸກຄົນ. ຄູ່ມື້ນີ້ອາຍຸ 30 ກໍເລີ່ມຫາງານຍາກແລ້ວ ຫາງານຍາກຍາກ ໃຜຮູ້ວ່າອາຍຸ 30 ຫຼັກ 30 ແລ້ວໃຜກໍບໍ່ຄ່ອຍຢາກຮັບນະທຸກຄົນ ເພິ່ນຕ້ອງການມັນໄວລຸ້ນ 18 19 ປະມານ 20 ເນາະ 20 ນີ້ເລີ່ມຫາງານ 30 ນີ້ຫາງານຍາກ. ແຕ່ໃຄແຕ່ວ່າບ່ອນນີ້ເພິ່ນຮັບ ກໍຊິໄປເບິ່ງເນາະ. ສ່ວນພໍ່ບ້ານນິງກໍຊິໃຫ້ຫຍິບຜ້າໃນຫ້ອງກັບນ້ອງຄິນເນາະ ເພາະວ່າບໍ່ມີໃຜເອົານ້ອງຄິນຫັ້ນນະທຸກຄົນ ໃຫ້ພໍ່ບ້ານຫຍິບຜ້າໄປນຳ ແລ້ວກໍເອົານ້ອງຄິນໄປນຳເນາະ. ຖ້າເກີດຊິໃຫ້ພໍ່ບ້ານອອກໄປເຮັດງານຂ້າງນອກ ກໍດຽວນິງຊິຫຍິບຜ້າບໍ່ໄດ້ ເພາະວ່ານິງທຳເປັນໂຕບໍ່ເກັ່ງ ບໍ່ເກັ່ງຄືພໍ່ບ້ານ. ຖ້າເກີດງານຫຍິບຜ້າເຂົ້າ ພໍ່ບ້ານກໍພໍຊິໄດ້ຫຍິບເສື້ອໄປນຳ ແລ້ວກໍເບິ່ງລູກໄປນຳເນາະ. ບ່ອນທຳງານກໍບໍ່ໄກດອກ ໃກ້ໆເອງ ນິງກໍທ່ຽວເອົາເນາະ. ໂອ້ ສີມືພໍ່ບ້ານເດ້ ຕັດຜົມນີ້ໄດ໋ ລີດພໍໃຫ້ມັນລົງໜ້ອຍໜຶ່ງ ແລ້ວກໍມັດໄວ້ເນາະ. ນິງໄປກັບໝູ່ສອງຄົນ ໄປກັບໝູ່ສອງຄົນ ເພາະວ່າເພິ່ນຮັບສອງຄົນເນາະ ກໍເລີຍມີໂອກາດໄດ້ໄປເລີຍ ເພາະວ່າໝູ່ກໍບໍ່ມີງານຄືກັນຫັ້ນນະ ກໍບໍ່ມີງານເສື້ອຄືກັນ ເພາະວ່າເຮົາຫຍິບງານເສື້ອຮ້ານດຽວກັນຫັ້ນນະ ກໍເລີຍຕົກງານນຳກັນເນາະ. ຫາງານຈົນປວດຫົວຈົນເມື່ອຍເນາະທຸກຄົນເອີຍ. ແຕ່ວ່າຄູ່ມື້ນີ້ໃຄແຕ່ວ່າເຮົາຫາງານເຮົາບໍ່ໄດ້ໄປເລາະຫັ້ນນະ ເຮົາຮູ້ພິກັດວ່າ ບ່ອນນີ້ເຮັດງານ ບ່ອນນີ້ຮັບສະໝັກງານ ແລ້ວເຮົາໄປ ເພາະວ່າເຮົາເບິ່ງຄົ້ນຫາເອົາໃນໂທລະສັບເນາະ ຄົ້ນຫາງານໃນໂທລະສັບ ແລ້ວຮູ້ພິກັດວ່າ ບ່ອນນີ້ເພິ່ນຮັບສະໝັກຄົນງານ ແລ້ວເຮົາຈັ່ງໄປຫັ້ນນະ. ຂະໜາດຫາໃນໂທລະສັບໄດ້ຍັງເມື່ອຍໆ ສ່ຳຊິເຈີ. ພໍແຫຼະ ລີດພໍມັນລົງເລັກໆນ້ອຍໆ ແລ້ວກະຊິມັດ ລີດແລ້ວ ແລ້ວກະຊິມັດນະທຸກຄົນ. ຄລິບນີ້ກະຊິມາແຈ້ງຂ່າວດີເນາະ ໄດ້ງານເຮັດແລ້ວທຸກຄົນເອີຍ. ຝາກເປັນກຳລັງໃຈໃຫ້ແດ່ເດີ ຝາກຕິດຕາມ ກົດໄລ ກົດ Subscribe ກົດຄອມເມັນໃຫ້ນິງແດ່ເດີຄ່ະທຸກຄົນ. ບໍ່ຮູ້ວ່າງານໃໝ່ນີ້ຊິເປັນຈັ່ງໃດ ກະເຝົ້າຕິດຕາມໄປນຳກັນເນາະ. ມື້ນີ້ກະຊິຂໍລາພຽງເທົ່ານີ້ກ່ອນ ຕຽມໂຕໄປເຮັດງານກ່ອນຄ່ະ. ມື້ນີ້ຂໍຕົວລາກ່ອນຄ່ະ ສະບາຍດີ.